ບ້ານ ບໍ່ຢາກຢູ່ເຮືອນໃໝ່. ຫຶ ແມ່ນ້ອງໃໝ່ ເປັນຫຍັງ? ຢາກຢູ່ ຢາກຢູ່ນີ້ ລະຈັ່ງຊີ້. ຢາກຢູ່ນ້ອງໃໝ່. ຮະ? ຫຼິ້ນບຸນ ຫຼິ້ນບຸນ. ໂດຍ. ເຫັນນະ ອັນພຸ້ນນ້ອງລີ ອັນນ້ອງ ນ້ອງນ້ອຍນະ. ເປັນຊັ້ນນະ ແມ່ເວົ້າຫຍັງ? ແມ່ບໍ່ຢາກຢູ່ເຮືອນເດີ ກໍເວົ້າມາ ບໍ່ຕ້ອງຕົວະ ເພາະແມ່ບໍ່ຢາກຢູ່. ເປັນຈັ່ງໃດຮະ? ນ້ອງໃໝ່. ບອກກ່ອນ. ຮະ ເປັນຫຍັງ? ແນ່ ນ້ອຍ ເບິ່ງອ້າຍນີ້ກ່ອນ ອ້າຍນີ້ຄື ເອົາມືອອກ ເອົາມືອອກກ່ອນ ເອົາມືອອກກ່ອນ ເອົາມືອອກກ່ອນ. ຮະ ໄຫ້ຫຍັງ? ຮະ ເປັນຫຍັງ? ຄິດຫຍັງ? ລອງເວົ້າມາດູ. ຮະ ມີຫຍັງ? ຄິດຫຍັງຢູ່ໃນໃຈຢູ່? ຫຶ? ນ້ອງໃໝ່ ສະບາຍດີ. ມື້ນີ້ບໍ່ມີຕາກ້ອງພີ່ນ້ອງເນາະ ບ່າວນຶກມາຄົນດຽວເນາະ. ສາວລີກະຄາວຽກແດ່ ຂຶ້ນມາ ໂອ້ຍ ຢ້ຽມຢາມຖາມຂ່າວນ້ອງໃໝ່ ແລ້ວກະບ່າວນຶກກະຊິມາລົມວຽກແດ່ ເລື່ອງເຂົາເຈົ້າເຮັດໄມ້ນີ້ແຫຼະເນາະ ຜ່າໄມ້. ອ່ະ ທັກທາຍສະບາຍດີ FC ກ່ອນນະ ນ້ອຍ ໄມ. ສະບາຍດີ. ສະຫວັດດີນະ. ສະຫວັດດີ. ຄືຫົວຊັ້ນນະ. ເອົາ ບໍ່ຕ້ອງຫົວ ເບິ່ງດູ ເອົາ ລອງຈັກບາດດູ. ບໍ່ຕ້ອງຫົວ ແບບສະບາຍດີ ແລ້ວກໍຍິ້ມທຳມະດາກໍໄດ້. ເອົາ ໜຶ່ງ ສອງ ສາມ. ສະບາຍດີ. ເປັນຈັ່ງໃດ ດິນແລ້ວລະບໍ່? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໂດຍ. ຄືຍັງໜ້ອຍໜຶ່ງ ຄືບໍ່ເຮັດແລ້ວຊັ້ນ? ຕຳດິນນະ. ເປັນຫຍັງຄືວ່າມາ ຄືບໍ່ເຮັດຊັ້ນ? ພັກຜ່ອນ. ພັກຜ່ອນ. ໂດຍ. ເມື່ອຍບໍ່ຕຳດິນ? ແມ່ນ. ຫຶ? ໂອ້ ພັກຜ່ອນ ແຕ່ງໂຕສວຍງາມເດ້ ເກົາຫຼີນີ້. ເປັນຫຼິ້ນນຳໝູ່. ນີ້ ອ້າຍນຶກເອົາເຄື່ອງມາໃຫ້ ປາກະປ໋ອງເດີໜ້ອຍເດີ ແລ້ວກະຂະໜົມເດີ. ໂດຍ. ແມ່ນ FC ນັ້ນລະ. ຂອບໃຈເດີ. ໂດຍ ແມ່ນຂອງອ້າຍວຸດນີ້ລະ. ນ້ອງໃໝ່ ນ້ອງໃໝ່ວ່າເມື່ອຍວ່າຊັ້ນ. ເບິ່ງ ມີເຄື່ອງບໍລິຈາກຢູ່ນີ້ ເຄື່ອງຂອງນ້ອງມຸກ ຝາກມາຕັ້ງແຕ່ຫວຽດນາມພຸ້ນ. ປຶບ ເບິ່ງກ່ອນ ຊົງນີ້ນ້ອງໃໝ່ຊິນຸ່ງໄດ້ຢູ່ບໍ່ນະ? ເບິ່ງກ່ອນ ພໍດີຕິ. ແມ່ນ. ໃຫຍ່ໜ້ອຍໜຶ່ງບໍ່? ລອງເບິ່ງດູ ຈັກໜ້ອຍລອງເບິ່ງນະ. ໃຫຍ່ໜ້ອຍໜຶ່ງເນາະ ຈັບເນາະ. ງາມຢູ່ເດ້. ຄາດເຂົ່າ ນຸ່ງໄປອອກແຮງງານ ນຸ່ງໄປຕຳດິນ ນຸ່ງໄປຕຳດິນພີ່ນ້ອງເນາະ. ເງິນ ອັນເຄື່ອງຂອງນ້ອງມຸກ. ຂອບໃຈນ້ອງມຸກຫຼາຍໆ ຂອບໃຈເອື້ອຍມຸກເດ້. ຂອບໃຈອ້າຍ ເອື້ອຍມຸກ. ເອື້ອຍຕິ? ແມ່ນ ເປັນເອື້ອຍແລ້ວ. ເອື້ອຍມຸກ ຂອບໃຈ ເປັນນ້ອງອ້າຍນຶກ. ຂອບໃຈອ້າຍມຸກເດີ. ໂດຍ. ມາຊົງງາມໆ ໄປຕຳດິນເນາະ. ບໍລິຈາກເດັກນ້ອຍ ບໍ່ແມ່ນເຄື່ອງເດັກນ້ອຍ ບໍ່ມີແຕ່ ມີແຕ່ເຄື່ອງຜູ້ໃຫຍ່ ພີ່ນ້ອງເນາະ. ເຄື່ອງຂອງນ້ອງມຸກຝາກມາ. ໄປເຮືອນ. ນີ້ ມີເຄື່ອງເຂົາອັນນີ້. ໃຜອະ? ໄປ ຊົງລີ ໄປ ຂະໜົມຊົງລີເດ້. ຫຶ? ຂະໜົມຊົງລີເດ້ ຊົງລີ. ໄປ ໄປເຮືອນເລີຍບັດນີ້. ໄປດິ ດຽວໄປພຸ້ນນະ ພີ່ຊູ ມັນໃໝ່ໂລ. ມາເປັນຫຍັງເນາະ? ໃຫ້ລືມເອົາຂະໜົມໃຫ້ເດັກນ້ອຍ. ໂອ້ຍ ສະບາຍດີທຸກຄົນ ສະບາຍດີທຸກຄົນ ສະບາຍດີ ສະບາຍດີ ສະບາຍດີ. ອໍ ສະບາຍດີນ້ອງຊົງ ສະບາຍດີແມ່ເຖົ້າ ສະບາຍດີນ້ອງຊາຍພໍ່ ນ້ອງຊາຍພໍ່ນ້ອງໃໝ່. ໂອ້ ພໍ່ນ້ອງໃໝ່ເປັນຫຍັງນະ? ບໍ່ສະບາຍບໍ່? ຮະ? ແມ່ນ້ອງໃໝ່ບໍ່ສະບາຍ ເຈັບຫົວວ່າຊັ້ນ. ກິນຢາແລ້ວເນີ. ລາວເປັນຫຍັງນີ້ນະ ຮະ? ເປັນຫຍັງນະ? ໂອ້ໂຕ ເປັນຕຸ່ມບໍ່? ເປັນຝີບໍ່ນະ? ເປັນຝີ. ເອີ ໂອ້ ອັນຕະລາຍເດ້ເນາະ. ສະບາຍດີພໍ່ນ້ອງກາເດີນີ້ເດີ ມາທ່ຽວມາຫຼິ້ນ. ໂອ້ຍ ສະບາຍດີ. ເນີຍ ເຈັບຫົວ. ກິນຢາແລ້ວນະ. ສະບາຍດີລຸງ. ເອີ ກິນແລ້ວ ກິນຢາແລ້ວ. ອັນຕິດຫົວໄດ້ມີບໍ່? ພໍ່ນ້ອງໃໝ່ບໍ່ສະບາຍ ກິນຢາແລ້ວກໍດີແລ້ວ ຄັນກິນຢາແລ້ວ. ນ້ອງໃໝ່ ໂອ້ຍ ກິນເຂົ້າກິນນ້ຳແລ້ວບໍ່ນີ້? ສະບາຍດີແມ່ນ້ອງໃໝ່. ໂດຍ ນີ້ຂະໜົມເອົາໃຫ້ແລ້ວມື້ກີ້ນີ້ ສອງຄົນນີ້. ເອີ ເອົາໃຫ້ບັກຫຼາຍໆແລ້ວເດ້. ໂຕ ນ້ອງໃໝ່ ໃຫ້ນຶກ ເອົາແຕ່ຄົນດຽວ ນັ່ງແຕ່ຄົນດຽວວ່າຊັ້ນ. ເອີ ຊິນັ່ງນີ້ຫວາ? ໂອ້ ນ້ອງໃໝ່ພັກຜ່ອນວ່າຊັ້ນມື້ນີ້. ນັ່ງນີ້ກໍໄດ້ໜ້ອຍ. ຊິໄປຫຍັງນະ? ປາໂທ້ ເສື້ອງາມເນາະ. ສວຍ ສວຍວ່າຊັ້ນ. ນ້ອງໃໝ່ວ່າສວຍ ເສື້ອຂອງອ້າຍວຸດຝາກມາໃຫ້ນີ້. ນັ່ງໜ້ອຍ ເອົາ ນັ່ງໄດ້ບໍ່? ໄດ້. ໂອ້ ຄິດຮອດຜູ້ບ່າວຢູ່ຕິບໍ່? ບໍ່ແມ່ນ ບໍ່ແມ່ນ ບໍ່ມີຜູ້ບ່າວ. ບໍ່ມີ ບໍ່ມີ. ຕົວະຕິ ໂສດ ໂສດຫວາ? ໂດຍ. ຈັກເປີເຊັນ? 100 100. ຕິດໄມແລ້ວນະ? ຕິດແລ້ວ ນີ້ເນາະ. ເບິ່ງອ້າຍນຶກສົ່ງຂາດ ອ້າຍນຶກບໍ່ມີເຄື່ອງນຸ່ງ ອ້າຍນຶກສົ່ງຂາດ. ນ້ອງໃໝ່ມີເຄື່ອງນຸ່ງຫຼາຍແລ້ວເນາະ. ບໍ່ມີ ມີ ບໍ່ມີ ແຕ່ເຄື່ອງ ຮະ? FC ເຄື່ອງ FC ໂຄວິດ ເອົາຕັງມາໃຫ້ອ້າຍເດີ. ເອົານ້ອງ ເອົາອີນູຕໍ່ຕົວະ. ເອີ ໂອ້ເນາະ ບອກຊົງໃຫ້ອ້າຍດູ ບອກນ້ອງຊົງບໍ່ດູ. ເຈົ້າ ນັ່ງນີ້ກໍໄດ້ໜ້ອຍ ໄປ ນີ້ມັນແດດ. ເອີ ນັ່ງນີ້. ນັ່ງເບິ່ງດູ ງາມບໍ່? ສວຍບໍ່? ນ້ອງໃໝ່ສວຍບໍ່? ປ້າ ຢູ່ນີ້ສວຍ. ອີ ນ້ອງໃໝ່ສວຍ. ດຽວຊິປິ່ນກ້ອງມາທາງນີ້ດູ ທາງນ້ອງໃໝ່ເນາະ ນ້ອງໃໝ່ເບິ່ງຕົວເອງງາມບໍ່? ວ້າ ງາມບໍ່? ນີ້ ນ້ອງໃໝ່ ເອີ ປະຫັ້ນກ່ອນໜ້ອຍ ປະຫັ້ນກ່ອນ. ໂອ້ຍ ນ້ອງໃໝ່ຄືເດັກນ້ອຍເນາະ ແມ່ນບໍ່? 15 ປີ ຕົວະຊື່ໆຕິວ່າ 15 ປີ. ນ້ອງໃໝ່ຕ້ອງນັ່ງທາງນອກນີ້ ນັ່ງທາງນີ້ ອ້າຍນັ່ງນີ້. ເອີ ອຶບ ປາດເຈົ້າ ນ້ອງໃໝ່ສວຍບໍ່? ມື້ນີ້ນ້ອງໃໝ່ຄືວ່າຕຸ້ຍຂຶ້ນເນາະ. ຮະ? ຮ້ອນເນາະ ແມ່ນບໍ່? ນ້ອງໃໝ່ວ່າໄປຕຳດິນເມື່ອຍແລ້ວວ່າຊັ້ນ ພັກຜ່ອນ ພັກຜ່ອນກ່ອນ ເຊົາເມື່ອຍອີ່ມແລ້ວຈັ່ງມື້ອື່ນເຮັດຕໍ່ເດີ. ມື້ນີ້ກໍໄປໃຫ້ເຮົາ ໂດຍ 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 ໂດຍ. ເອົ້າ ນ້ອງຊົງເອົາໄປ ເອີ ຊົງໄປເກັບ ໄປປຶໄປລໍຊົງ ໄປເກັບໝາກເຜັດບໍ່ໜ້ອຍ? ໄປເກັບໝາກເຜັດໝາກເຂືອບໍ່? ຫຶ? ບໍ່ແມ່ນ. ໄປຫຍັງ? ເຂົາສຸກແລ້ວໄປ ໄປຫຍັງ? ຮະ? ໄປກ່ຽວເຂົ້າ. ແມ່ນ. ເອີ ບອກວ່າກ່ຽວເຂົ້າກໍບໍ່ຮູ້ແລ້ວບັດນີ້ນ້ອງໃໝ່. ດຽວອ້າຍແປງກ້ອງໄປດຶງກ່ອນນະ. ນ້ອງໃໝ່ສະບາຍດີຢູ່ບໍ່? ຫຶ? ສະບາຍດີ ສະບາຍດີຢູ່. ໂດຍ. ນ້ອງໃໝ່ກິນເຂົ້າກັບຫຍັງ? ກິນເຂົ້າກັບຊີ້ນ. ຮະ? ກິນເຂົ້າກັບຊີ້ນ. ກິນເຂົ້າກັບຊີ້ນ. ໂດຍ. ຊີ້ນມາຫຍັງ? ຊີ້ນໝູ. ຊີ້ນໝູ. ເອີ ໄປເອົາຂອງກິນນຳເອື້ອຍເບົາແລ້ວບໍ່? ແມ່ນ. ເອົາເທົ່າໃດ? ເອົາຈັກພັນ? 80. 80. ໂດຍ. ໄດ້ເອົາເງິນແດ່ບໍ່? ບໍ່. ເອົາແຕ່ຂອງກິນ. ແມ່ນ. ເອີ ນ້ອງໃໝ່ເອົາອີ່ຫຍັງແດ່? ນ້ອງໃໝ່ເອົາຫຍັງແດ່? ຮະ? ເອົາຊີ້ນໝູ ແລ້ວກໍອີ່ຫຍັງແດ່? ເອົາຊີ້ນ ຊີ້ນໝູປີ້ງບໍ່? ແມ່ນ. ຄື FC ເພິ່ນເນາະ ອ້າຍວຸດເພິ່ນຝາກເງິນມາ ໃຫ້ຝາກໄວ້ໃຫ້ອັນຮ້ານຄ້າເຂົາເຈົ້າ ແລ້ວແຕ່ລະມື້ໃຫ້ນ້ອງໃໝ່ໄປເອົາວັນລະ 80,000 ກີບເນາະ ໃຫ້ໄປເອົາຂອງກິນ ຂະໜົມ ນ້ອງໃໝ່ຢາກເອົາ ຢາກກິນຫຍັງກໍໄປເອົາຫັ້ນນະ. ມື້ນີ້ນ້ອງໃໝ່ກໍໄປເອົາແລ້ວ 80,000 ກີບກໍປະມານ 100 ກວ່າເນາະ 130 ບາດ 40 ບາດນີ້ແຫຼະພີ່ນ້ອງເນາະ. ມື້ນີ້ອາກາດກໍອົບເອົ້າ ຮ້ອນໆຈັກໜ້ອຍແດ່ພີ່ນ້ອງເນາະ. ມື້ນີ້ນ້ອງໃໝ່ຕື່ນຂຶ້ນມາແລ້ວເຮັດຫຍັງແດ່? ເຮັດວຽກຫຍັງແດ່? ລ້າງໜ້າ. ລ້າງໜ້າ. ໂດຍ. ຕໍ່ໄປ ເຮັດຫຍັງແດ່? ແມ່ເຮັດເຂົ້າແລ້ວລະ ລ້າງໜ້າ. ແມ່ຫຸງເຂົ້າ. ແມ່ນ. ນ້ອງໃໝ່ເຮັດຫຍັງ? ນ້ອງໃໝ່ລ້າງໜ້າ ນ້ອງໃໝ່ແຕ່ງຕົວ ນ້ອງໃໝ່ຈະໄປເອົາເຄື່ອງຢູ່ອີ່ບໍ່. ອໍ ນ້ອງໃໝ່ແຕ່ງຕົວແລ້ວໄປເອົາ ໂດຍ ນ້ອງໃໝ່ເອົາເຄື່ອງຢູ່ເຮືອນເອື້ອຍເບົາ. ເດັງ ຢ່າດື້ເດີ ບອກເປັນພາສາມົ້ງເນາະ. ເຂົາຂີ້ເດືອ. ເລາະຫຼິ້ນຢາງຍືດເນາະ. ອ້າຍນຶກມາກໍຊິມາເບິ່ງໄມ້ເດ້ ໄມ້ເຂົາເຈົ້າຜ່າ. ນ້ອງໃໝ່ ນ້ອງເວົ້າແມ່ນກໍມາກິນ. ແມ່ບໍ່ຢາກຢູ່ເຮືອນພຸ້ນ. ແມ່ນ. ເປັນຫຍັງ? ແມ່ນ້ອງໃໝ່ ດຽວລົມນຳແມ່. ແມ່ນ້ອງໃໝ່ຢູ່ບໍ່? ມານີ້ດູ. ແມ່ນ້ອງໃໝ່ ມານີ້ດູ. ໄມ່ຊອບ ມານີ້ເດ້. ໄມ່ຊອບ ມານີ້ເດ້. ແມ່ ໄມ່ຊອບ ມານີ້ດູ. ຕົວລະໃຫ້ກ້າ ຕົວລະໃຫ້ກ້າ. ບໍ່ໄດ້ເຮັດວຽກແລ້ວນະ ນັ່ງນີ້ກະ. ແມ່ນ້ອງໃໝ່ນັ່ງນີ້ ນ້ອງໃໝ່ເວົ້າພາສາລາວບໍ່ໄດ້. ເອື້ອຍເຊົາ ຊື່ເອື້ອຍເຊົາ. ເປັນຫຍັງບໍ່ຢາກຢູ່ບ້ານ ບໍ່ຢາກຢູ່ເຮືອນໃໝ່? ຫຶ ແມ່ນ້ອງໃໝ່ ເປັນຫຍັງ? ຢາກຢູ່ ຢາກຢູ່ນີ້ ແລ້ວຈັ່ງຊີ້. ຢາກຢູ່ນ້ອງໃໝ່. ຮະ? ຕົວະ ຫຍັງຕົວະ? ນ້ອງໃໝ່ຢາກໄປຫຼິ້ນ ນ້ອງໃໝ່ບໍ່ຢາກຢູ່ເຮືອນ. ແມ່ນຫຍັງລະບັດນີ້? ຂ້ອຍກໍວ່າໃຫ້ເຈົ້າ ເຈົ້າກໍວ່າໃຫ້ຂ້ອຍລະບັດນີ້. ນ້ອງໃໝ່ບໍ່ຢາກຢູ່. ຢາກຢູ່ຫຍັງ? ນ້ອງໃໝ່ຢາກໄປຢູ່ນຳເຂົາ ຢາກໄປຢູ່ໄຊຍະຫັ້ນນະ. ເອີຍ ນ້ອງໃໝ່ບໍ່ໄດ້ຢູ່ດອກ ຢູ່ເຮືອນນີ້ນະ ແຕ່ວ່າເຮັດໃຫ້ພໍ່ແມ່. ເຮັດໃຫ້ຊົງລີ. ແລ້ວນ້ອງໃໝ່ກໍເອົາຜົວ ແລ້ວກໍໄປຢູ່ນຳຜົວ. ແນ່ນອນແລ້ວ ນ້ອງໃໝ່ບໍ່ໄດ້ຢູ່ເຮືອນນີ້ດອກ. ມີແຕ່ເຮັດ ແມ່ພໍ່ບໍ່ເຮັດ ນ້ອງໃໝ່ບໍ່ໄດ້ຢູ່ ນ້ອງໃໝ່ວ່າລົງເຮືອນ ປຸເຮືອນໄດ້ແລ້ວ ນ້ອງໃໝ່ຊິອອກໄປ ຄັນບໍ່ໄປເຮັດວຽກແລ້ວ ໄປເອົາຜົວ ບໍ່ໄປເອົາຜົວແລ້ວໄປເຮັດວຽກ. ຢ່າໄປຢູ່ໄຊຍະດຽວນີ້. ຢູ່ໄຊຍະຢູ່ນຳໃຜໜ້ອຍ? ຮະ? ໄປຢູ່ນຳເອື້ອຍ ເອື້ອຍຜູ້ຢູ່ເທິງຫັ້ນ. ເປັນຫຍັງນະ? ໄປເຊົ່າຫ້ອງແຖວຢູ່ໄຊຍະ ແລ້ວນ້ອງໃໝ່ຢ່າໄປຢູ່ນຳເຂົາ ແມ່ບໍ່ໃຫ້ໄປ. ຮະ? ສອງສາມມື້ເຂົາເຮັດບຸນເບິດແລ້ວ ນ້ອງໃໝ່ຊິຂຶ້ນມາ. ຂຶ້ນໄປຫຍັງ? ຫຼິ້ນບຸນ. ຫຼິ້ນບຸນ. ໂດຍ. ໄປນະ ອັນຜູ້ນ້ອງລີ ອັນ ນ້ອງນ້ອຍນະ. ເມື່ອກີ້ເຂົາຊວນນ້ອງໃໝ່ໄປແລ້ວ ແມ່ບໍ່ໃຫ້ໄປ ແມ່ຊິ ນ້ອງໃໝ່ບໍ່ຢູ່ເຮືອນນີ້ກະ ບັດອະນາຄົດ ບັດມີຜົວກະແນ່ນອນແລ້ວ ຕ້ອງໄດ້ຢູ່ນຳຜົວ ຊົນເຜົ່າມົ້ງ. ແຕ່ຕອນນີ້ແທ້ ເຂົາບໍ່ໄດ້ຖືດອກວ່າ ຢູ່ໃສກໍໄດ້ ແລ້ວແຕ່ເຮົາຈະມີຄວາມສຸກ. ແມ່ຊິເວົ້າໃຫ້ນ້ອງໃໝ່ວ່າ ຄັນນ້ອງໃໝ່ບໍ່ຢາກຢູ່ກໍ ເຮັດໃຫ້ພໍ່ແມ່ ເຮືອນໃດກໍນ້ອງໃໝ່ວ່າ ຢ່າໄປເອົາຜົວກໍໄປຫັ້ນ ເອົາຜົວຄົນໄທແຫຼະ ແມ່ຊິເວົ້າໃຫ້ນ້ອງໃໝ່ຫັ້ນ ເວົ້າແລ້ວເອົາຄົນໄທ ແລ້ວແຕ່ນ້ອງມັກຜູ້ໃດກໍໄດ້ ບໍ່ແມ່ນບັງຄັບເນາະ. ນ້ອງໄມ້ຢາກມັກຜູ້ໃດກໍມັກ ແຕ່ວ່າເຮັດເຮືອນໃຫ້ພໍ່ແມ່ກ່ອນ ແລ້ວກໍເຮັດໃຫ້ນ້ອງໄມ້ຫັ້ນແຫຼະ ນ້ອງໄມ້ກໍຢູ່ກ່ອນ ຢູ່ນຳພໍ່ແມ່ກ່ອນ. ເບິ່ງແມ່ ນ້ອງໄມ້ຍັງນ້ອຍຢູ່ເດ້ ຕອນນີ້ນ້ອງໄມ້ຍັງຄິດບໍ່ໄດ້ເທື່ອ. ນ້ອງໄມ້ໃຫຍ່ມາກ່ອນແລ້ວ ຮູ້ແລ້ວ ໂອ້ ລຳບາກ ເປັນອັນນັ້ນອັນນີ້. ຊົງລີກໍບໍ່ນຸ່ງຊົງແດ່ເນາະ. ແມ່ນ້ອງໄມ້ມັກລູກເຂີຍຄົນໄທວ່າຊັ້ນ ແຕ່ນ້ອງໄມ້ນີ້ຍັງບໍ່ໝັ້ນໃຈ ບໍ່ແນ່ໃຈເທື່ອ ເພາະວ່ານ້ອງໄມ້ກໍອາຍຸຍັງນ້ອຍພີ່ນ້ອງ ຍັງເດັກນ້ອຍ 15 ປີ. 15 ປີຍັງເດັກນ້ອຍ ຄວາມຄິດຍັງບໍ່ເປັນຜູ້ໃຫຍ່ເທື່ອເນາະ ຍັງບໍ່ຮູ້ວ່າມັນລຳບາກ ມັນທຸກ ມັນມີນະ ທຸກມີ ມັນມີ ຮະ. ນ້ອງໄມ້ຢ່າໄຫ້ເດ້ ໃຫ້ນຶກໄຫ້ນຳລະນີ້. ບໍ່ ເມື່ອກີ້ໄຫ້ເຮັດຫຍັງ? ໄຫ້ແຕ່ບໍ່ມີເງິນ. ຮະ? ວ່ານ້ອງໄມ້ໄປທ່ຽວໄຊຍະເນາະ ໄປຫຼິ້ນບຸນວ່າ ໄປສອງສາມມື້ແລ້ວກັບມາ ແລ້ວແມ່ບໍ່ໃຫ້ໄປ ແມ່ວ່ານ້ອງໄມ້ໄປມາກ່ອນລະ ບໍ່ໃຫ້ໄປຕື່ນລະ ໄປຫຼາຍບໍ່ດີ ແມ່ບໍ່ມັກ. ອັນຕະລາຍເດ້ ໂຈນບັກຫຼາຍ ເຫັນບໍ່ ຢູ່ນ້ຳປຸ້ຍນະ ເຂົາຕັດຄໍຕັດມື ໂຈນຢູ່ແຄມທາງບັກຫຼາຍ ເຂົາລັດ ເຂົາຊິປຸ້ນເອົາເງິນເຮົາ ຢູ່ນ້ຳປຸ້ຍນີ້ ຜູ້ຊາຍ ເຂົາປຸ້ນເອົາເງິນ ເຂົາຂ້າແລ້ວເສຍຊີວິດເດ້ ໂຈນບັກຫຼາຍ ໄປດຸ. ຖ້າແມ່ນຜູ້ຊາຍກໍໃຄເດ້ ວ່າມີເງິນຫຼາຍຈະຕ້ອງໄປ ວ່າບໍ່ມີເງິນຈຶ່ງບໍ່ໄປ. ຟັງພໍ່ແມ່ເວົ້າເດ້ ຟັງຄວາມເຂົາເດ້. ນ້ອງໄມ້ຟັງຄວາມພໍ່ແມ່ເດ້ ຄັນພໍ່ແມ່ເວົ້າບໍ່ຖືກຈຶ່ງບໍ່ຟັງ. ນ້ອງໄມ້ເອົາແຕ່ໃຈນ້ອງໄມ້ຜູ້ດຽວຫັ້ນແຫຼະ ບໍ່ເອົາໃຈພໍ່ແມ່ຫັ້ນ ເອົາໃຈນ້ອງໄມ້ຜູ້ດຽວ. ດຽວນີ້ ນ້ອງໄມ້ເວົ້າ ນ້ອງເວົ້າເບິ່ງດູຊັ້ນນະ ແມ່ເວົ້າຫຍັງ ແມ່ບໍ່ຢາກຢູ່ເຮືອນເດີ ກໍເວົ້າມາ ບໍ່ຕ້ອງຕົວະ ພໍ່ແມ່ບໍ່ຢາກຢູ່ ເປັນຈັ່ງໃດຮະ? ບໍ່ຮູ້ວ່າແມ່ນ້ອງໄມ້ຕົວະ ຫຼືວ່ານ້ອງໄມ້ຕົວະ ອ້າຍນຶກກໍບໍ່ຮູ້. ນ້ອງໄມ້ເວົ້າແທ້ ນ້ອງໄມ້ເວົ້າແທ້. ພໍ່ແມ່ຢາກຢູ່ນີ້ເນີ ບໍ່ຢາກຢູ່ເຮືອນໃໝ່ຊັ້ນນະ ເຮືອນໃໝ່ນີ້ຊິເຮັດນີ້ ເຮັດເປັນໄມ້ໝົດເລີຍ ແລ້ວກໍປູພື້ນອີກ ງາມໆ ແລ້ວກໍມີສວນປູກຜັກ ປູກໝາກໄມ້ ໝາກຕອງ ໝາກຫຸ່ງ. ແມ່ໄດ້ດີໃຈຫຼາຍຫັ້ນ. ແມ່ດີໃຈຫຼາຍ ຊິອົວແລ້ວແນ່ ແນ່ເຈີດອກກູ. ຕົກລົງແມ່ນ້ອງໄມ້ຊິອົວ ຫຼືວ່ານ້ອງໄມ້ຊິອົວ ຊິອົວເຈ້? ນ້ອງໄມ້ຫັ້ນ. ຮະ? ແມ່ບໍ່ຢາກຢູ່ເຮືອນໃໝ່. ແມ່ບໍ່ເວົ້າຫຍັງ ແມ່ຢາກລົງເຮືອນໃໝ່ ນ້ອງໄມ້ບໍ່ຢາກຢູ່. ເຊັ່ນ ມາຫຍັງນະ? ເວົ້າພາສາລາວ ໂອ້ ອ້າຍນຶກບໍ່ຮູ້. ເຊ ມາຫຍັງ? ນ້ອງໄມ້ຢາກໄດ້ຜົວແລ້ວ? ບໍ່ແມ່ນ ບໍ່ແມ່ນ. ເອົາ ເວົ້າມາດູຊັ້ນນະ. ອາຍຸນ້ອຍ ແຕ່ບໍ່ຮູ້. ຮະ? ອາຍຸຍັງນ້ອຍ? ແມ່ນ. ກໍຄືອ້າຍນຶກບອກຫັ້ນແຫຼະ ເຮັດແນວໃດໃຫ້ມັນງາມ ຮອດ 18 ປີ 19 ປີ ນ້ອງວ່າຍັງຮອດແຕ່ 15 ປີ. ບໍ່ໄດ້ ຄັນດຽວນີ້ ພວກແມ່ຍ່າເຂົາບໍ່ລົງເຮືອນ. ມັນກໍຕ້ອງໄດ້ໃຊ້ເວລາດົນແຫຼະ. ໂອ້ ເຮົາບໍ່ມີໄມ້ ແລ້ວກໍງົບເຮົາກໍຂາດໆເຂີນໆເດ້. ແລ້ວກໍດິນກໍຍັງບໍ່ທັນແໜ້ນເທື່ອ ເຮັດຈັ່ງໃດ ເຮັດມາຍຸມາຍະໄປ ມັນກໍລົ້ມ. ໂອ້ ມັນບໍ່ແໜ້ນດີ ເຮືອນບໍ່ດີ. ໂອ້ ຄັນເຮົາຟ້າວເຮັດ ຕອນນີ້ກໍກຳລັງສັ່ງໄມ້ຢູ່ເດ້ ກຳລັງສັ່ງໄມ້ເຮັດອັນນີ້ ໃຫ້ເຂົາເລື່ອຍເອົາ ເອົາຈັກຜ່າ. ນ້ອງໄມ້ບໍ່ຢາກຢູ່ເຮືອນ ຫຼືວ່າແມ່ບໍ່ຢາກຢູ່ເຮືອນໃໝ່ນະ ນ້ອງໄມ້? ເວົ້າມານະ ຢ້ານຫຍັງແມ່? ດຽວນີ້ໃຈນ້ອງໄມ້ເດ້ ແມ່ກໍຮູ້ແລ້ວ. ດຽວນີ້ໃຈນ້ອງໄມ້ເດ້ ຢາກໄປຫຼິ້ນ ບໍ່ຢາກມາຢູ່. ເດັກນ້ອຍຫັ້ນແຫຼະ ກໍຫຼິ້ນ ກໍບໍ່ຕ້ອງຫຼິ້ນຫຼາຍ ກໍຫຼິ້ນແດ່ ກໍຢູ່ເຮືອນແດ່ ເຮັດວຽກແດ່. ຕ້ອງແບ່ງເວລາ ຕ້ອງແບ່ງເວລາ. ພໍ່ແມ່ເວົ້າ ນ້ອງໄມ້ບໍ່ຟັງຄົນພໍ່ແມ່ເວົ້າ ວັນຜູ້ອື່ນຫັ້ນ ເຊື່ອແຕ່ຜູ້ອື່ນເວົ້ານ້ອງໄມ້ແລ້ວ ດຽວນີ້ຫັ້ນນະ. ນ້ອງໄມ້ກໍໄປຫຼິ້ນກໍບໍ່ເປັນຫຍັງ ກໍໄປຫຼິ້ນແດ່. ເດັກນ້ອຍ 16 ອ້າຍນຶກແຮ່ງໄປມັກກິນເຫຼົ້າກິນເບຍຕອນນ້ອຍນະ ໄປລົມຜູ້ສາວ ມັກໄປເລາະຂີ່ລົດຫຼິ້ນ ອາຍຸສ່ຳນ້ອງນີ້ລະ ມັກໄປຫຼິ້ນ. ແຕ່ຕອນນີ້ອ້າຍນຶກຈຶ່ງຮູ້ ອ້າຍນຶກ ໃຫຍ່ມາ ອ້າຍນຶກຈຶ່ງຮູ້ຄິດວ່າແນວໃດມັນລຳບາກ ແນວໃດມັນມີຫຍັງຫັ້ນນະ ຄວາມທຸກຄວາມຍາກ ອ້າຍຈຶ່ງຮູ້ ອ້າຍກະເຂົາຕັ້ງໃຈຫາເງິນ ເບິ່ງແຍງພໍ່ແມ່ ພໍ່ປູ່ແມ່ຍ່າ. ໄປຫຼິ້ນບຸນເຕ ຄືວ່າດີ ວ່າບໍ່ດີ ຄືເຮົາວ່າມີຄົນຫຼາຍ ເຂົາກິນເຫຼົ້າກິນເບຍເມົາເບຍເດ້ ຄັນເຂົາຕີກັນເດ້ ບໍ່ຮູ້ ເຂົາຕີກັນ ມີເລື່ອງຫັ້ນນະ. ຢູ່ບ້ານອ້າຍເພິ່ນກໍຕີກັນ ຢູ່ຄຸກຜູ້ໜຶ່ງເນາະ ຕີກັນ ຢ້ານແຫຼະ ອັນຕະລາຍ. ນ້ອງໃໝ່ຄິດແນວໃດ? ເວົ້າຫຍັງ? ໃໝ່ ເວົ້າຫຍັງ? ບໍ່. ຊິຕີແມ່ນະ? ບໍ່ແມ່ນ. ຊິຕີແມ່ລະແມ່ເວົ້າໃຫ້. ເຮັດໃດ? ໃຫ້ນຶກເອົາເຊືອກມາມັດນ້ອງໃໝ່ໄດ ມັດນ້ອງໃໝ່ໄປຄຸກ ຄັນ ເຂົ້າໄປແລ້ວ ຕີແມ່ ໄປແລ້ວບໍ່ເປັນຫຍັງ ວ່ານ້ອງໃໝ່ແຕ່ແມ່ບໍ່ໃຫ້ໄປແທ້ລະ. ໄປມາ ໄປນອນແຕ່ສອງມື້ສາມມື້ນີ້ພໍໃຈແລ້ວ. ນັ້ນ ພໍແລ້ວ ບໍ່ໃຫ້ໄປແລ້ວ. ນັ້ນ ພໍໃຈແລ້ວ. ນ້ອງໃໝ່ດີໃຈແລ້ວ ວັນນີ້ໄດ້ໄປເບິ່ງບຸນແລ້ວ. ບໍ່ໄດ້ຊິລໍແຈ ເທື່ອໃດກໍໂອ້ຍ. ຮະ? ນ້ອງໃໝ່ວ່າໄປບໍ່ມ່ວນຫັ້ນ. ບໍ່ມ່ວນແທ້ ຕົວເອງຟ້າວໄປເດ້. ອ້າຍນຶກກໍບອກວັນທີ 7 ທີ 8 ກ່ອນ ເຂົາຈຶ່ງຊ່ວງເຮືອແທ້ໆ ເຂົາຈຶ່ງແຂ່ງ ແລ້ວກໍມີຄົນຫຼາຍໆ. ໄປແລ້ວບໍ່ບອກອ້າຍນຶກອີກແມ່ນບໍ່? ອ້າຍນຶກວ່າຊິລ້ຽງນ້ຳປັ່ນເນາະ ຊິຊື້ປີ້ງໃຫ້ກິນ. ເນາະ ວັນທີ 7 ວັນທີ 8 ເດີ ຄັນເບິ່ງກ່ອນ. ບໍ່ມີເງິນແລ້ວ. ນ້ອງໃໝ່ໄດ້ໄປ ບໍ່ມີແທ້ ຕົວເອງໄປກ່ອນ ກ່ອນເຂົາບໍ່ເຮັດເຖິງກໍໝົດ. ບໍ່ມີກໍຢູ່ ບໍ່ຢາກໄປ. ໄປບຸນ ໄປນຳອ້າຍນຶກບໍ່? ບໍ່ໄປ. ບໍ່ໄປ. ອ້າຍນຶກມີເງິນເດ້ຊັ້ນ. ອ້າຍນຶກຈ້າງນ້ອງໃໝ່ໄປ 1 ລ້ານ ໄປບໍ່? ບໍ່. ບໍ່ໄປ. ເປັນຫຍັງ? ຢ້ານອ້າຍນຶກ. ບໍ່ແມ່ນ. ອ້າຍນຶກເປັນໂຈນເນາະ. ອ້າຍນຶກບໍ່ມີລົດ. ອ້າຍນຶກບໍ່ມີລົດ. ແມ່ນ. ເອົ້າ ກະລົດຄັນດຽວເດ້. ຢູ່ເຮືອນກໍມີສອງສາມຄັນເດ້. ເອົ້າ ເອົ້າ ບໍ່ເສຍສັກທີ. ໜຶ່ງ ອ້າຍນຶກຫຍອກຊື່ ອ້າຍນຶກຊິມີລົດ ອ້າຍນຶກມີແຕ່ຄັນດຽວນີ້. ນ້ອງໃໝ່ວ່າ ອັນນີ້ລົດເອື້ອຍລີເດ້. ຢ້ານເອື້ອຍລີດ່າ. ບໍ່ແມ່ນ. ບໍ່ແມ່ນ. ແຕ່ວ່າ ແຕ່ວ່າ ເຂົາຫຼິ້ນບຸນ ເອື້ອຍລີຢ້ານບຸນ ບໍ່ແມ່ນ ເອື້ອຍລີຢ້ານບຸນ. ຮະ? ເຂົາຫຼິ້ນບຸນ ເອື້ອຍລີຢາກໄປ. ແມ່ນ ເອື້ອຍລີຢາກໄປນຳ ໜຶ່ງ ຕັບກ້ອງ. ແລ້ວແນວໃດ? ແຕ່ລົດມີແຕ່ຄົນດຽວ ຂີ່ອັບຊ້ຳໄປບໍ່ໄດ້. ແມ່ນຫຍັງ? ລົດມີແຕ່ຄົນດຽວ. ເອົ້າ ລົດຄືວ່າເປັນຄົນແລ້ວບັດນີ້? ລົດມີແຕ່ຄົນດຽວ. ຫຍັງເກາະນ້ອງໃໝ່? ຮະ? ລົດມີແຕ່ຄົນດຽວ. ເດີ ນ້ອງໃໝ່ກະ ຄັນບໍ່ ອະນາຄົດກໍບໍ່ຮູ້ດອກ. ຊິເວົ້າເລື່ອງເຮືອນນີ້ລະ ຢ່າຟ້າວເວົ້າເທື່ອເລື່ອງບຸນນະ. ເວົ້າເລື່ອງເຮັດເຮືອນໃຫ້ນ້ອງໃໝ່ກ່ອນ. ນ້ອງໃໝ່ກໍເຮັດໃຫ້ພໍ ຄັນນ້ອງໃໝ່ບໍ່ຢູ່ ບັດນ້ອງໃໝ່ມີຜົວອີກຕື່ມ 4 5 6 ປີ ນ້ອງໃໝ່ມີຜົວ ນ້ອງໃໝ່ກໍໄປຢູ່ນຳຜົວກໍໄດ້. ບາງທີເຮືອນຜົວນ້ອງໃໝ່ນີ້ງາມເດ້. ໃຫຍ່ກວ່າເຮືອນອ້າຍໃນນີ້. ມີອັນຜູ້ບ່າວມາຂໍແຕ່ງເອົານ້ອງໄປຢູ່ເຮືອນຫຼັງໃຫຍ່ກວ່າ ໃຫຍ່ກວ່າເຮືອນອ້າຍໃນ. ເຮັດໃຫ້ແມ່ກ່ອນ. ຍັງ ເມື່ອກີ້ໄດ້ຍິນນ້ອງໃໝ່ວ່າ ພໍ່ແມ່ບໍ່ຢາກຢູ່ວ່າຊັ້ນ ແມ່ນນະ? ນ້ອງໃໝ່ຢູ່ຄົນດຽວ. ແມ່ນ. ໂອ້ ອ້າຍນຶກສັ່ງໄມ້ມາບັກຫຼາຍແລ້ວ ໝົດເປັນ ຊິຮອດ 10 ລ້ານແລ້ວເດ້ 7 8 9 ລ້ານແລ້ວ. ນຶກສັ່ງໄມ້ນະ ຊື້ມາແລ້ວເສົາ ໄມ້ຄື ຊິຊື້ປູນມາເທພື້ນເດ້ ມາຢູ່ໄດ້ຈັ່ງໃດນະ? ອັນນັ້ນຊິເວົ້ານຳໃໝ່ເດ້ ພໍ່ແມ່ເວົ້າບໍ່ໄດ້ເນາະ ພໍ່ແມ່ບໍ່ໄດ້ເວົ້າໄດ້. ພໍ່ແມ່ເວົ້ານ້ອງໃໝ່ບໍ່ໄດ້ ຂີ້ດື້ນະ ເດັກນ້ອຍ. ອ້າຍນຶກເວົ້າຕື່ມຫັ້ນ ອ້າຍນຶກເວົ້າ ອ້າຍນຶກກໍບໍ່ຢາກເວົ້າຫຼາຍດອກ ອ້າຍນຶກ ບອກສອນນ້ອງໃໝ່ຕະຫຼອດແລ້ວ ນ້ອງໃໝ່ຟັງກໍຟັງ ບໍ່ຟັງກໍ ຊິເຮັດຄືນ້ອງ ນ້ອງຢູ່ເທິງຫັ້ນບໍ່? ຫຶ? ໄປຫຼິ້ນຢູ່ໄຊຍະພຸ້ນ ສັກລາຍເຕັມຫຼັງ. ຊິເຮັດແນວນັ້ນ ບໍ່ສົ່ງເງິນໃຫ້ພໍ່ແມ່ຊ້ຳ ບໍ່ຄິດຮອດພໍ່ແມ່ຊ້ຳ ນ້ອງໃໝ່ ນ້ອງໃໝ່ຄິດຫຼາຍແລ້ວນີ້. ຫຶ? ຄິດອີ່ຫຍັງນະ? ຫຶ? ຄິດຫາຜູ້ບ່າວຢູ່? ບໍ່ແມ່ນ ຄິດຫຍັງ? ຫຶ? ບໍ່ຄິດ. ຮະ? ນ້ອງໃໝ່ຢູ່ຄົນດຽວ ຄັນພໍ່ແມ່ບໍ່ຢູ່ບໍ່? ຢູ່ບໍ່? ບໍ່ຢູ່. ບໍ່ຢູ່. ແລ້ວນ້ອງໃໝ່ຢູ່ໃສ? ຢູ່ນຳຜົວ? ບໍ່ມີຜົວ. ບໍ່ມີຜົວ. ເອີ ອັນນັ້ນ ໃຫ້ເຮັດຫຍັງ? ແມ່ຊິບອກຫັ້ນເນາະ ວ່ານ້ອງໃໝ່ວ່າ ບອກໃຫ້ພໍ່ແມ່ວ່າ ເຮືອນນີ້ ເຮືອນໄປແລ້ວ ນ້ອງໃໝ່ບໍ່ຢູ່ ອັນໃຫ້ພໍ່ແມ່ຢູ່. ເອີ ກໍນ້ອງໃໝ່ບໍ່ຢູ່ ຄັນກະເຮັດກະຢູ່ຕອນນີ້ກ່ອນ. ຕອນນ້ອງໃໝ່ຍັງບໍ່ທັນມີຜົວ ທີ່ກະຢູ່ນຳແມ່. ເອີ ປຸເຮືອນແລ້ວກໍນ້ອງໃໝ່ຊິຢາກເອົາຜົວແລ້ວ ໄປເອົາຜົວ. ແບບນ້ອງໃໝ່ແຫຼະ. ແມ່ນ້ອງໃໝ່ກະເຮັດໄຮ່ຢູ່ນີ້ເນາະ. ຄັນນ້ອງໃໝ່ເຮັດວຽກ ມີບ່ອນເຮັດວຽກໄດ້ເງິນກະສົ່ງໃຫ້ແມ່ ພໍ່ແມ່ເດ້. ແມ່ນ. ຊື້ແກ່ນຜັກມາປູກ ເຊົ່າດິນເຂົາ ເຮັດໄຮ່ເຮັດສວນ. ເຮັດໄຮ່ເຮັດສວນ ມັນມີເຂົ້າກິນ ມີຂອງກິນ. ຄັນນ້ອງໃໝ່ບໍ່ຢາກຢູ່ເຮືອນລະ ໄປເຮັດວຽກ ລະກໍໄປເຮັດວຽກ ຜູ້ໄດ້ເງິນຫຼາຍລະສົ່ງມາໃຫ້ພໍ່ແມ່ເດີວ່າ. ມັນບໍ່ຕ້ອງ ບໍ່ສົ່ງໃຫ້ຄືນ້ອງການ ນ້ອງກາໄປຫາເງິນ ບໍ່ສົ່ງໃຫ້ພໍ່ແມ່. ເຮັດບໍ່ໄດ້ເງິນ. ໄປຫຼິ້ນຊື່ໆເດ້ ຫຼິ້ນຫຍັງ. ດຽວນີ້ນ້ອງກາກໍບໍ່ມີເງິນສົ່ງມາໃຫ້ພໍ່ແມ່ ໃຫ້ພໍ່ແມ່ກໍໂທໄປຫາລະບໍ່ຮັບສາຍຫັ້ນ ວ່າເອົາເງິນມາສົ່ງມາໃຫ້ເຂົາ ຊື້ເຂົ້າກິນເດີ ດຽວນີ້ເຂົາບໍ່ມີເຂົ້າກິນ. ນ້ອງກາກໍບໍ່ມີເງິນໃຫ້ ນີ້ເອົາເງິນໃຫ້ນ້ອງ ນີ້ເອົາໃຫ້ນ້ອງ 200,000 ນະ ເງິນອ້າຍວຸດເດີ. ນ້ອງໃໝ່ ລາວ ນ້ອງໃໝ່ເອົາ 100,000 ໃຫ້ພໍ່ແມ່ 100,000 ເດີ ເດີ ໄດ້ຍິນບໍ່? ໂດຍ. ຟັງຄວາມອ້າຍນຶກກ່ອນເດີ. ເອີ ບັດນ້ອງໃໝ່ໃຫຍ່ 18 19 ປີກ່ອນ ອ້າຍນຶກຈຶ່ງມາບອກ. ອ່ະລະ ໃໝ່ ໃໝ່ ນົບເອົາງາມໆ. ຂອບໃຈອ້າຍວຸດຫຼາຍໆເດີ. ໂດຍ. ຢູ່ຈົ່ງມີແຮງ. ເອີ ຈົ່ງຢູ່ດີມີແຮງ. ເວົ້າເປັນພາສາມົ້ງກໍໄດ້ໜ້ອຍ. ເວົ້າເປັນພາສາມົ້ງດູ. ຂອບໃຈ ແລ້ວກະອວຍພອນເປັນພາສາມົ້ງໃຫ້ອ້າຍນຶກ ໃຫ້ເຂົາຟັງເດ້. ໃຫ້ລາວມົ້ງເນາະ. 我找得到。我找得到。 ເວົ້າມາ ເວົ້າ ເວົ້າ ເວົ້າ. ເວົ້າເບິ່ງດູ ເປັນພາສາມົ້ງນີ້ ໃຫ້ລາວມົ້ງ. ບໍ່ແມ່ນໃຫ້ລາວເບົາ ໃຫ້ລາວມົ້ງ. ໜຶ່ງ ສອງ ສາມ. 我找ອ້າຍວຸດ. ບໍ່ໄດ້ແລ້ວ. ອ້າວ ບັດນີ້ເວົ້າພາສາມົ້ງກໍບໍ່ໄດ້ແລ້ວບັດນີ້. ເຈົ້ານອນເຕົ້າ. ເປັນຂອງກິນເມື່ອກີ້ ອ້າຍນຶກຊື້ໄວ້ຂະໜົມ ມັນກໍເປັນເງິນຂອງອ້າຍວຸດນັ້ນລະ. ເງິນ FC ເດ້ ທີ່ຝາກມາໃຫ້ຕັ້ງແຕ່ກ່ອນໆພຸ້ນເນາະ. ອ່ະ ຂອບໃຈຂອບຄຸນ FC ເນາະ ແລ້ວກະອ້າຍວຸດເນາະ ເບິດທຸກຄົນນັ້ນລະເນາະ. ເອີ ຂໍໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ນ້ອງໃໝ່ ສາທຸ. ເອີ ນ້ອງໃໝ່ ໄຫ້ເຮັດຫຍັງນະ? ຮະ? ໄຫ້ເຮັດຫຍັງ? ບໍ່ໄຫ້. ບໍ່ໄຫ້. ເອົາແບ່ງໃຫ້ແມ່ບັດນີ້. ເອົາແມ່ ຂອບໃຈເດີນ້ອງແມ່ ຂອບໃຈເປັນພາສາມົ້ງເດີ ແມ່ນ້ອງໃໝ່. ເມື່ອໃດນະ? ສາທຸ. ໂດຍ ນ້ອງໃໝ່ເອົາເງິນ 100,000 ໄປເຮັດຫຍັງ? ໄປເບິ່ງບຸນ. ແມ່ນ. ນັ້ນ ຊິພໍຢູ່ບໍ່ 100,000 ນະ? ໃສ່ນ້ຳມັນລົດກໍເບິດແລ້ວ. ຊິຊື້ ເອົາເງິນຢູ່ໃສໄປຊື້ປີ້ງໄກ່ກິນ? ອ້າຍຍັງບໍ່ໄດ້ຖາມອ້າຍວຸດເທື່ອ. ດຽວມື້ອື່ນມື້ຮື ອີກພຸ້ນມື້ຮືພຸ້ນ ເຂົາຈຶ່ງໝົດຈຶ່ງຫຼິ້ນບຸນ. ມື້ນັ້ນນ້ອງໄມ້ບໍ່ຮູ້ເນີ ຄິດວ່າເຂົາຫຼິ້ນແລ້ວນະ ລາວໄປ ແລ້ວເຂົາບໍ່ຫຼິ້ນຊ້ຳ. ເສຍເງິນລ້າໆເນາະ ນ້ອງໄມ້ໄປຊື້ເຄື່ອງອີກ. ນ້ອງໄມ້ຊື້ເຄື່ອງ ນ້ອງໝົດນະ ຊື້ເກີບເລີຍ. ໂດຍ ອ້າຍນຶກກັບກ່ອນນະ ອ້າຍນຶກຂຶ້ນໄປບ້ານກ່ອນປຶດໜຶ່ງ. ໂດຍ. ກັບມາ. ເອື້ອຍລີບໍ່ມາຫັ້ນມື້ນີ້? ບໍ່ ເອື້ອຍລີຄາວຽກ ສາວລີຄາວຽກພີ່ນ້ອງເນາະ. ມື້ວັນນີ້ອັນນີ້ວ່າອັນນີ້ມາແລ້ວ ນ້ອງໄມ້ຖ້າແຕ່ດົນບໍ່ເຫັນມາ. ມື້ວັນນີ້ກະ ອ້າຍມາຮອດແຕ່ໄຊຍະ ອ້າຍກະກັບໄປພຸ້ນ. ນ້ອງໄມ້ ບໍ່ເຫັນມາແລ້ວ ນ້ອງໄມ້ ນ້ອງໄມ້ຄຽດຢູ່ວ່າ ນ້ອງໄມ້ໄຫ້ມື້ວານນີ້ ຄິດຮອດອ້າຍນຶກນະ. ນ້ອງວ່າ ໂອ້ ອ້າຍນຶກຄິດຕົວະບໍ່ມາແທ້ ຕົວະນ້ອງໄມ້ຢູ່. ໄມ້ ໄມ້ ໄມ້ນາ ໄຫ້ຫຍັງມື້ວານນີ້ ຄິດຮອດອ້າຍນຶກນະ. ໄມ້ ໄປສົ່ງ. ອ້າວ ໄມ້ ເນີ ໄຫ້ຫຍັງນະ? ບໍ່ແມ່ນ. ບໍ່ແມ່ນ ຢາກໄປເບິ່ງບຸນ ບໍ່ໄດ້ເບິ່ງ ແມ່ບໍ່ໃຫ້ໄປເບິ່ງບຸນລະໄຫ້. ຮະ ນະ ເບິ່ງມື້ອື່ນມື້ຮືກ່ອນ ອ້າຍຈຶ່ງຊິບອກອີກວ່າຊິໄດ້ໄປບໍ່ນະ. ໂດຍ. ບໍ່ໄປກໍໄດ້ຊັ້ນນະ ຢູ່ເຮືອນເນາະ ບໍ່ມີເງິນ. ນ້ອງໃໝ່ ມັນຍັງຕິດຜົມມັນ ນ້ອຍ ນ້ອຍ ເປັນຫຍັງນະ? ໂອ້ ມື້ນີ້ເປັນຫຍັງມື້ນີ້ນາງ? ຮະ? ອ້າວ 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 ເປັນຫຍັງນະ? ໂອ້ຍ ໄຫ້ຫຍັງນະ? ນ້ອງໃໝ່ ໄຫ້ ຮະ? ແມ່ນເດີ ແມ່ນພໍ່ແມ່ຫຼືແມ່ຕົວະຊິ ນະ? ເດ້ ອ້າຍບໍ່ໃຫ້ອີກໃດ໋ ຄັນບໍ່ເບິ່ງກ້ອງນະ. ບໍ່. ເປັນຫຍັງນະ? ໄຫ້ເຮັດຫຍັງ ເປັນຫຍັງ? ເວົ້າມາດູ ຄິດຫຍັງຢູ່ນະ? ເມື່ອກີ້ນ້ອງໃໝ່ ແມ່ ນ້ອຍ ນະ ເບິ່ງນີ້ນະ ນີ້ ໄຫ້ ໂອ້ຍ ຈະແມ່ນເດັກນ້ອຍ 10 ປີ ເບິ່ງນີ້ກ່ອນເດ້ ອ້າຍຊິເອົາເງິນໃຫ້ອີກນະ. ເອົາມືອອກ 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 ເບິ່ງນີ້ ເບິ່ງກ້ອງກ່ອນເດ້. ເອົາມືອອກກ່ອນ. ບໍ່. ໂອ້ຍ ເປັນຫຍັງນະ? ຢາກເບິ່ງບຸນ ແມ່ບໍ່ໃຫ້ເບິ່ງລະໄຫ້. ລອງເວົ້າເບິ່ງດູ ເປັນຫຍັງ ລອງເວົ້າເບິ່ງກ່ອນ. ຮະ? ບອກກ່ອນ. ຮະ ເປັນຫຍັງ? ແນ່ ນ້ອຍ ເບິ່ງອ້າຍນຶກກ່ອນ ອ້າຍນຶກ ເອົາມືອອກ ເອົາມືອອກກ່ອນ ເອົາມືອອກກ່ອນ ເອົາມືອອກກ່ອນ. ຮະ ໄຫ້ຫຍັງ? ຮະ ເປັນຫຍັງ ຄິດຫຍັງ ລອງເວົ້າມາດູ. ຮະ ມີຫຍັງ ຄິດຫຍັງຢູ່ໃນໃຈຢູ່? ມີຄວາມໃນໃຈອີ່ຫຍັງຢູ່ ລອງເວົ້າເບິ່ງດູ. ເປັນຫຍັງ? ແມ່ຮ້າຍ ແມ່ດ່າເນີ? ຮະ ຄືບໍ່ເວົ້າຊັ້ນ? ນ້ອງໃໝ່ ອ້າຍຊິກັບແລ້ວ ລາວໄຫ້. ດຽວອ້າຍນຶກຊິລົມນຳ FC ກ່ອນເດີ ວ່າເຂົາຊິເອົາເງິນໃຫ້ນ້ອງໃໝ່ໄປເບິ່ງບຸນອີກບໍ່. ມື້ນັ້ນນ້ອງໃໝ່ກໍໄປເບິ່ງບຸນ ຄິດວ່າເຂົາເຮັດແລ້ວພີ່ນ້ອງເນາະ ແຕ່ວ່າເຂົາເຈົ້າຍັງບໍ່ໄດ້ຈັດບຸນເທື່ອເນາະ. ແລ້ວວັນນີ້ເງິນທີ່ FC ເອົາໃຫ້ລາວໄປເບິ່ງບຸນລະໝົດກ່ອນເນາະ. ແລ້ວນ້ອງໃໝ່ກໍຢາກໄປອີກ ຢາກໄປອັນມື້ທີ່ເຂົາເຈົ້າຊ່ວງເຮືອ ຫຼືວ່າຊ່ວງເຮືອພີ່ນ້ອງເນາະ. ແຂ່ງເຮືອ ແຂ່ງເຮືອເນາະ. ມື້ອື່ນພີ່ນ້ອງເນາະ ມື້ອື່ນແລ້ວກໍມື້ຮື ສອງມື້ເຂົາເຈົ້າແຂ່ງຂັນກັນແທ້ໆຫັ້ນນະ. ມື້ກ່ອນນ້ອງໃໝ່ກໍໄປແລ້ວ ແຕ່ວ່າເຂົາເຈົ້າຍັງບໍ່ໄດ້ຈັດເທື່ອ. ນ້ອງໃໝ່ຄິດວ່າເຂົາເຮັດແລ້ວເນາະ. ດຽວອ້າຍນຶກຖາມ FC ກ່ອນເດີ ວ່າ FC ຊິເອົາເງິນໃຫ້ນ້ອງໃໝ່ບໍ່? ເງິນຂອງ FC ໄດ້ຢູ່ນຳອ້າຍນຶກ. ໄປກັບກ່ອນນະ. ບາຍບາຍ ບາຍບາຍ. ໂອເຄພີ່ນ້ອງເນາະ ດຽວບ່າວນຶກຊິເດີນທາງ ເດີນທາງຕໍ່ພີ່ນ້ອງເນາະ. ໂອເຄ ສະບາຍດີລະ ອ້າຍນຶກກັບກ່ອນ. ໂດຍ ສະບາຍດີ ສະຫວັດດີພີ່ນ້ອງເນາະ. ບາຍບາຍ ບາຍບາຍ. ໄປ.